ສະບາຍດີທຸກຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງສາວລາວສະໃພ້ອີສານ ຈັງຫວັດສະກົນນະຄອນ ອຳເພີສອງດາວເນາະທຸກຄົນ. ມື້ນີ້ມາພົບເຈີກັນໃນຊ່ວງເຊົ້າຂອງວັນທີ 4 ພຶດສະພາຄົມ 2568 ເນາະ. ມື້ນີ້ສາວລາວກະມາລ້ຽງຄວາຍຄືເກົ່າ. ດຽວຈະພາທຸກຄົນມາເບິ່ງອາການຂອງນ້ອງມະລິເນາະ. ບໍ່ຮູ້ວ່ານ້ອງມະລິເປັນອີ່ຫຍັງທຸກຄົນ, ຕາບວມເນາະ, ຕາປູດອອກນີ້ ທັງຂ້າງໜຶ່ງ, ຂ້າງເບື້ອງຊ້າຍຫຼືເບື້ອງຂວາວະ? ເບື້ອງຂວາເນາະທຸກຄົນ. ດຽວສາວລາວຈະພາໄປເບິ່ງ. ຕົກໃຈເນາະ, ມາມື້ເຊົ້ານີ້ມາເຫັນ ອ້າວ ແມ່ນຕາຫຼຸດອອກແລ້ວບໍ່? ຍ່າງໄປເບິ່ງບໍ່ແມ່ນເນາະ, ເພາະວ່າຕອນແລງມື້ວານນີ້ກະເອົາເຂົ້າຄອກກະເບິ່ງບໍ່ໄດ້ເປັນອີ່ຫຍັງເນາະ, ມາມື້ເຊົ້ານີ້ຕາປູດອອກວ່າຊັ້ນ. ໄປ ດຽວຈະພາໄປເບິ່ງ ແລ້ວກະສາວລາວກະຊື້ຢາມາແລ້ວແຫຼະ, ຈະມາທາຕາໃຫ້ນາງເນາະ, ມາປ້າຍຕາ. ໄປຊື້ຢູ່ບ້ານທ່າ ຫຼອດລະ 90 95 ບາດ ຫຼອດລະ 20 ບາດ ແບບດຽວກັນເປະ ທຽບກັນເບິ່ງແບບ ໄປ ມາເບິ່ງ ເບິ່ງນະ ພຸ້ນ ອັນຕາ ຕົກໃຈ ເບິ່ງ ເບິ່ງ ແມ່ເບິ່ງດູ ນັ້ນ ໃຫ້ເພິ່ນເບິ່ງດູວ່າເປັນຫຍັງ ເບິ່ງນະ ພຸ້ນ ມາຮອດຫຼຽວເບິ່ງເນາະ ຫັນເບິ່ງ ໂອ້ ແມ່ນຕາຫຼົ່ນອອກແລ້ວບໍ່? ຕາຫຼຸດອອກແລ້ວບໍ່? ຄິດວ່ານະ. ດຽວສາວລາວຈະທາຢາໃຫ້ນ້ອງກ່ອນເນາະ ນະ ເບິ່ງ ເບິ່ງດີໆ ນັ້ນ ເບິ່ງຢາຂີ້ຜຶ້ງ ຂີ້ຜຶ້ງ ຂີ້ຜຶ້ງປ້າຍຕາເບິ່ງ ຫຼອດຊ່ຳນີ້ 95 ບາດ ໂອ້ ຕະລຶງ 95 ບາດ ຕອນນັ້ນຊື້ແຄ່ 25 ບາດໜຶ່ງ ຊື້ຢູ່ຄົນລະບ້ານ ແມ່ນ ຊື້ຢູ່ຄົນລະບ້ານ ກໍເລີຍລາຄາກໍເລີຍຕ່າງກັນ. ມາ ມາ ຈ້າມາຈັບດູ ຈັບເຂົາມັນ. ບໍ່ຕຳ ແຕ່ວ່າບໍ່ຕຳຄົນ ມັນຕຳ ມັນກໍຕຳຫຍອກຊື່ ກໍໜູຫຍອກມັນເນາະ ຫຍອກມັນໄປຈຳ ມັນກໍຄິດວ່າຊິຫຍອກມັນອີກຕົວະ. ຂີ້ຕາມັນ ບໍ່ເຊົາຫວາ ຄືເກົ່າຫັ້ນລະ ເບິ່ງ ມັນກໍເປັນ ແຕ່ເບິ່ງລູກອີ່ແມ່ ມາ ລູກແມ່ຫຍັງຈັ່ງຊີ້ວະ ຄືເປັນແບບນີ້ວະ ຖ້າຖືກຕາມັນໂດນ ເອົາອັນນີ້ມາຂູດໃສ່ມັນ ໄດ້ແລ້ວ ໄດ້ແລ້ວ ຢ້ານ ດຽວກໍເຊົາ ມັນຢ້ານ ມັນຢ້ານກັນ ມັນຢ້ານ ມັນເຈັບ ມັນອັກເສບເນາະ. ຖ້າມັນເລິກລ້ຳໄປພັນຫຼວງ ໄປເອົາຂຶ້ນໄປລ້ຽງຢູ່ເທິງພຸ້ນ ຂຶ້ນໄປລ້ຽງໃຫ້ມັນກິນຫຍ້າ ແຕ່ເຊົ້າບໍ່ທັນໄດ້ກິນຢູ່ ຕອນນີ້ກະເວລາ 9 ໂມງ ເວລາ 9 ໂມງ 8 ນາທີເນາະ 3 ໂມງ 8 ນາທີ ໂອ້ຍ ໂອ້ຍ ມືກໍໄດ້ ໄປ ໄປ ໄປກິນຫຍ້າ ຊິລອງທາໃສ່ເຊົ້າແລງເບິ່ງວ່າຊິເຊົາບໍ່ເນາະ ເພາະວ່າໂທໄປຫາປູ່ ປູ່ກໍວ່າໃຫ້ກົ່ນຂ່າ ກົ່ນຂ່າລ້າງດີໆ ກໍຕຳໃສ່ເກືອຫຼາຍໆ ເພິ່ນວ່າເນາະ ແລ້ວກະປັ້ນໆ ເອົານ້ຳ ເອົານ້ຳ ແລ້ວກະອົມປູດໃສ່ຕາຂ້າງທີ່ມັນເຈັບເນາະທຸກຄົນ ແຕ່ວ່າສາວລາວບໍ່ທັນໄດ້ເຮັດດອກເນາະ ເພາະວ່າເຮົາຕ້ອງທາຢານີ້ກ່ອນເນາະ ຂີ້ຜຶ້ງບໍ ຂີ້ເຜິ້ງຫັ້ນແຫຼະ ຂີ້ຜຶ້ງປ້າຍຕາ ນ້ອງງົວນ້ອງຄວາຍເນາະ ບໍ່ຮູ້ວ່າເກີດຈາກອີ່ຫຍັງ ໜ້າຈະເກີດຈາກແມງວັນຕອມບໍ ຫຼືຈັ່ງໃດ ເພາະວ່າມື້ວານຕອນແລງນີ້ສາວລາວເອົາເຂົ້າຄອກ ກະສັງເກດເບິ່ງເນາະ ສັງເກດເບິ່ງຢູ່ ແລ້ວກະຫຍອກນ້ອງຢູ່ເນາະ ຫຍອກເບິ່ງ ນັ້ນນີ້ ສັງເກດເບິດສູ່ໂຕນັ້ນແຫຼະ ກ່ອນຊິເຂົ້າເມືອ ກະບໍ່ເປັນຫຍັງ ກະປົກກະຕິ ກະກິນຫຍ້າປົກກະຕິຈັ່ງຊີ້ແຫຼະເນາະ ບໍ່ມີອາການອີ່ຫຍັງ ບັດນີ້ລຸກເຊົ້າມາວ່າຊັ້ນ ໄປເບິ່ງ ຫັນໄປເບິ່ງນາງມະລິວ່າຊັ້ນ ໂອ້ຍ ຕາ ແມ່ນຕາທະລັກອອກແລ້ວບໍເນາະ ນັ້ນແຫຼະ ຕົກໃຈວ່າຊັ້ນ ຟ້າວໂທຫາເບົາກຸ້ງ ນີ້ ຖ່າຍຄລິບຖ່າຍຫຍັງໃຫ້ເບິ່ງ ອ້າວ ພັນລະ ພິ່ນກໍວ່າໃຫ້ໄປຊື້ຢາ ບາດນີ້ພາລູກໄປຊື້ຢາຢູ່ພຸ້ນ ຫຼອດນ້ອຍໆໜຶ່ງກະ 95 ບາດ ບາດນີ້ແມ່ ໂອ້ຍ ແພງວ່າຊັ້ນ ແຕ່ເກົ່າຊື້ມາກະໃນລາຄາ 25 ບາດ ຫຼືວ່າ 30 ນີ້ແຫຼະ ຫຼອດຕໍ່ຫຼອດເນາະ ຫຼອດນ້ອຍໆ ທໍ່ໂປ້ມື ບໍ່ແມ່ນທໍ່ໂປ້ມື ທໍ່ນິ້ວຊີ້ນີ້ແຫຼະເນາະ ນ້ອຍໆສັ້ນໆໜຶ່ງ ໃຊ້ໄດ້ປະມານສອງສາມເທື່ອນີ້ກະໝົດ. ເອະ ດຽວຊິສັງເກດອາການນ້ອງໄປເລື້ອຍໆເນາະ ຈັ່ງໃດຈັ່ງຈະຊື້ຢາຂ້າເຊື້ອຂ້າຫຍັງໃຫ້ນາງນຳ. ຕອນນີ້ກະໃຫ້ເລັມຫຍ້າໄປກ່ອນ ກັບໝູ່ກັບພວກຢູ່ປ່າຢາງນີ້ແຫຼະ. ບໍ່ເຄີຍເຈີຈັກເທື່ອເນາະທຸກຄົນ ອາດຈະເປັນບົດພິສູດໃຈຂອງຄົນລ້ຽງນ້ອງງົວນ້ອງຄວາຍມັ້ງ ວ່າຊິໃຈແຂງສ່ຳໃດເນາະ ໃຈກ້າສ່ຳໃດ ດູແລດີສ່ຳໃດເນາະ ກະເລີຍມີໂລກນັ້ນໂລກນີ້ໃຫ້ມາຮັບມື ໃຫ້ມາແກ້ໄຂເນາະ. ດຽວໃຫ້ກິນກ່ອນຈັກໜ້ອຍ ບ່າຍຈັກໜ້ອຍ ທ່ຽງກໍເອົາເຂົ້າຄອກລະ ບ່າຍໂມງບ່າຍສອງຈັ່ງ ບ່າຍໂມງບ່າຍສອງຈັ່ງເອົາອອກມາກິນຄືເກົ່າເນາະ. ລູກກໍມາລ້ຽງນຳຢູ່ພຸ້ນລະ ລູກກໍຜູກເປຢູ່ພຸ້ນ ອາຊີບຜູກເປນອນ ເບິ່ງແມ່ລ້ຽງຄວາຍເນາະ. ດຽວຊິສັງເກດໄປເລື້ອຍໆ ມະລິເປັນແລ້ວ ຍັງນ້ອງຂວັນ ຍັງປີໃໝ່ ຍັງແມ່ນາງບໍ່ທັນໄດ້ເປັນຫຍັງ ກໍຊິສັງເກດອາການໄປເລື້ອຍໆເນາະ ເຝົ້າລະວັງ ເພາະວ່າຊ່ວງນີ້ຍຸງມັນກະຢາກຫຼາຍ. ໂອ້ຍ ແມງວັນແນ່ໆ ແມງວັນກະມີ ລຽກກະຫຼາຍ ຍຸງກະຫຼາຍເນາະ. ແຮ່ງເປັນຍາມຝົນນີ້ ລະດູຝົນມັນແຮ່ງຊິຫຼາຍ. ບາດນີ້ຄອກກະບໍ່ທັນໄດ້ແລ້ວເສັດ 100% ເນາະ ຍັງຊິອ້ອມຄອກໃຫ້ມັນແລ້ວລຽບຮ້ອຍ ເຮັດຮາງເຮັດຫຍັງ ແລ້ວກະຈະເອົາຜ້າແຍງມາອ້ອມເນາະ. ດຽວຈັ່ງໃດ ດຽວສາວລາວຈະອັບເດດໃຫ້ເບິ່ງອີກຕໍ່ໄປເນາະ. ດູ ກິນ ເຈັບຕາເອີຍ ມະລິເອີຍ ເປັນແນວໝູ່ບໍ່ເປັນເນາະ ໄດ້ເປັນກະເປັນຂຶ້ນມາເທື່ອດຽວ ອາດຈະເປັນໄດ້ຫຼາຍມື້ແລ້ວແຫຼະ ແຕ່ວ່າມັນບໍ່ໄດ້ອອກອາການປານນີ້ເນາະ ມັນກະຊິຍັງເບົາບາງ ກະເລີຍບໍ່ຮູ້ສຶກ ແບບນີ້ຈົນເປັນໜັກ ຈົນອັກເສບພຸ້ນແຫຼະເນາະ ຈົນອັກເສບພຸ້ນ ເຮົາຈັ່ງຮູ້ຈັກ. ເອົາ ເລັມກິນ. ທຸກຄົນ ຕອນນີ້ກະເວລາ 6 ໂມງແລ້ວເນາະ ທຸກຄົນ ກະເອົານ້ອງຄວາຍເຂົ້າມາເຂົ້າຄອກ ກິນນ້ຳເຂົ້າຄອກແລ້ວເນາະ. ຕອນນີ້ກະຊິມາທາຢາໃຫ້ນ້ອງມະລິອີກເທື່ອໜຶ່ງເນາະ. ຕອນເຊົ້ານັ້ນເປັນຂ້າງໜຶ່ງເນາະທຸກຄົນ ຂ້າງດຽວ ພໍດີສາວລາວທາໃຫ້ຂ້າງດຽວ. ຕົກສວຍມາຕອນບ່າຍ ຕອນບ່າຍນີ້ແຫຼະອອກມາປ່ອຍວ່າຊັ້ນ ເບິ່ງຕາຂ້າງໜຶ່ງກະເປັນອີກແລ້ວ ເປັນຄືກັນກັບຂ້າງຂວາເນາະ. ຕອນນີ້ກະເປັນຂ້າງຊ້າຍນຳ ເປັນທັງສອງຂ້າງເລີຍ. ດຽວສາວລາວຈະທາຢາໃຫ້ນ້ອງມະລິຊ້ຳອີກລອບໜຶ່ງເນາະ ເບິ່ງມື້ອື່ນມື້ຮືຕໍ່ໄປເປັນຈັ່ງໃດ ຈະໄດ້ໄປຫາຊື້ຢາຂ້າເຊື້ອ ຊື້ໝາກກ້ວຍມາໃສ່ໃຫ້ນາງກິນນຳເນາະ. ເບິ່ງຫຍັງມະລິ? ດຽວສາວລາວທາຢາໃຫ້ກ່ອນ. ເປັນແນວເຂົາບໍ່ເປັນ ນາງມະລິ ມະລິ ບໍ່ຮູ້ວ່າໂຕອື່ນຊິເປັນນຳບໍ່ ພາວະນາຢ່າໃຫ້ເປັນ ຂໍຢ່າໃຫ້ເປັນເດີ ເປັນແຕ່ມະລິກໍພໍແລ້ວເນາະ ມະລິເນາະ. ໄປຢາໃຫ້ ໂອເຄ ອີກຂ້າງໜຶ່ງ ເປັນທັງສອງຂ້າງ. ດຽວ ໃຈເຢັນໆ ໃຈເຢັນໆ ບໍ່ຕ້ອງຢ້ານ ບໍ່ຢ້ານດອກ ຮັກສາໃຫ້ເຊົາ. ເບິ່ງ ນັ້ນ ມັນຄືເກັ່ງແທ້ວະ ເກັ່ງແທ້ວະ. ເອົາ ກິນໄປ ສຳຫຼວດເບິ່ງໂຕອື່ນກ່ອນ ມີໂຕເປັນບໍ່? ຂວັນເປັນບໍ່ ຂວັນ? ຫຶ? ເປັນບໍ່? ໂອ້ ບໍ່ເປັນ. ອື່ນເດ? ໂຕອື່ນບໍ່ທັນໄດ້ມີອາການອີ່ຫຍັງເນາະທຸກຄົນ ບໍ່ທັນມີອາການອີ່ຫຍັງເລີຍ. ເອົາ ເຊົາໄວໆເດີ ຫາຍໄວໆເດີ. ໃສ່ອີກລອບໜຶ່ງກ່ອນ ຄືຈັ່ງບໍ່ພໍໃຈຫວາ ຂ້າງນີ້ຍັງບໍ່ພໍໃຈປານໃດ. ອໜຶ່ງວ່າ ມັນຕາໃຫຍ່ໆ ໂອ້ຍ ມັນຕາ ມັນຕາ ມັນຕາກັນຫຼາຍແທ້. ໂອເຄ ເຂົ້າໃຈແລ້ວ ສຳເລັດ. ດຽວຊິດັງໄຟ ແລ້ວກະຊິພາກັນເຂົ້າເມືອ. ຕອນນີ້ກະເວລາ 6 ໂມງ 16 ນາທີເນາະ. ທຸກຄົນ ຕອນນີ້ກະປ້າຍຢາໃຫ້ນ້ອງມະລິແລ້ວເປັນທີ່ລຽບຮ້ອຍ ເອົານ້ອງຄວາຍເຂົ້າຄອກເນາະ. ແລ້ວກະຕອນນີ້ກະກຳລັງຈະດັງໄຟແລ້ວແຫຼະ ດັງໄຟແລ້ວກະຈະພາລູກເຂົ້າເມືອເນາະທຸກຄົນ. ດຽວສາວລາວກະຈະໄດ້ເຂົ້າໄປສຶກສາເລື່ອງອາການຂອງນ້ອງມະລິອີກ ບໍ່ຮູ້ວ່າຈະເປັນແບບໃດ ຈະເຊົາງ່າຍບໍ່ ຫຼືວ່າຈະມີຢາໂຕໃດອີກທີ່ຈະມາຮັກສາໄດ້ເນາະ. ຕອນນີ້ກະປ້າຍຢາໃຫ້ແລ້ວແຫຼະ ກະຮູ້ສຶກວ່າຈະຍຸບລົງແລ້ວເນາະ ຈະບັນເທົາລົງແລ້ວ ແຕ່ກະຍັງບໍ່ວາງໃຈເນາະ ບໍ່ໄວ້ວາງໃຈ ຈະຫາຊື້ຢາຂ້າເຊື້ອ ແລ້ວກະຈະຊື້ກ້ວຍມາໃສ່ໃຫ້ນາງກິນເນາະ ໃຫ້ນາງກິນຢາຂ້າເຊື້ອໄປນຳ ແລ້ວກະຈະປ້າຍຢາອີກ ເບິ່ງຈັກສອງສາມມື້ ດຽວສາວລາວອັບເດດອາການນ້ອງໆໃຫ້ເບິ່ງໄປເລື້ອຍໆເນາະທຸກຄົນ. ອັບເດດອາການນ້ອງມະລິໃຫ້ເບິ່ງໄປເລື້ອຍໆ ບໍ່ຮູ້ວ່າໂຕອື່ນຈະຕິດນຳບໍ່ເນາະ ດຽວເຮົາເຝົ້າສັງເກດເບິ່ງອາການເນາະ. ສຳລັບຄລິບນີ້ ດຽວສາວລາວຂໍຕົວລາທຸກໆຄົນໄປກ່ອນເດີ ເອົາໄວ້ພົບເຈີກັນໃນຄລິບໜ້າ. ສະບາຍດີ.